ສະບາຍດີແຟນຄລັບ, ຄລິບນີ້ເຮົາຈະໃຫ້ແຟນຄລັບມາຮັບຊົມກ່ຽວກັບກິດຈະກຳໃນການຫາປາແບບບໍ່ທຳມະດາຂອງຊຸມຊົນ. ປົກກະຕິເຮົາຈະຫາປາຢູ່ທົ່ງໄຮ່ທົ່ງນາ, ແຕ່ວ່າຄລິບນີ້ເຮົາຈະຫາປາຢູ່ໃນຖ້ຳ, ຢູ່ໃນຫຼືບຫີນຕ່າງໆ, ເຊິ່ງເປັນກິດຈະກຳແບບແອດເວັນເຈີທີ່ຫາປາແບບບໍ່ທຳມະດາ, ເຊິ່ງເປັນການຫາປາແບບມີຄວາມມ່ວນຊື່ນເບີກບານແບບແອດເວັນເຈີ. ຈະເປັນແນວໃດ ມາຮັບຊົມນຳກັນເລີຍ.ປາຄໍໃຫຍ່ ປາຄໍໃຫຍ່ ຢູ່ໃສປາຄໍໃຫຍ່ເບິ່ງດູ ໃຜຈະໄດ້ປາຄໍໃຫຍ່ເບິ່ງ ລາງວັນພິເສດ. ໂອ້ ອັນນີ້ການຫາປາແບບທຳມະຊາດຂອງພື້ນບ້ານ ຂອງຊຸມຊົນເນາະ. ນີ້ວິຖີຊີວິດອັນໜຶ່ງຂອງຊຸມຊົນເດ້ ການຫາປູຫາປາຕາມພູຜາປ່າດົງເດີ. ອັນນີ້ກໍໄດ້ນະ ເປັນທຳມະຊາດ. ໂອ້ ປາດຸກຫຼາຍຂະໜາດນີ້ ທຳມະຊາດ. ເບິ່ງການຫາປາແບບທຳມະຊາດ ຫາແບບບໍ່ດັບ ຫາແບບບໍ່ດັບ ຫາແບບບໍ່ດັບ. ອັນນີ້ຄົນເບິ່ງເດີ ເປັນຄົນຫາເດ້ນີ້. ຄົນເບິ່ງ ແມ່ຄົວ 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 ແມ່ຄົວ. ອ້າວ. ການຫາປາແບບພິດສະດານ ການຫາປາແບບພິດສະດານຂອງຊຸມຊົນ. ແຕ່ມັນຕ້ອງເປັນແບບນີ້. ໄດ້ ໄດ້ ປາຫຍັງນີ້ ປາຫຍັງໂຕນີ້? ຫຼຸດໆ ຈາກເຂົານີ້ເລີຍວ່າ. ອັນນັ້ນກຳລັງຊິໄດ້ ພໍຊິໄດ້ແລ້ວ. ໂອ້ຍ ກຳລັງຊິໂຊຜົນງານ ຜົນງານບໍ່ອອກມາເລີຍໂຕນີ້. ຜົນງານ ໂອ້ ຜົນງານ ຜົນງານນີ້ ຜົນງານ ຜົນງານ ຜົນງານຂອງມັນນີ້. ຊຸມຊົນ ຊຸມຊົນ ການຫາປາເປັນຊຸມຊົນ ຕາມພູຕາມຜາຕາມໂງ່ນຫີນເດີ ແບບນີ້ ການຫາປາແບບພື້ນບ້ານ ບໍ່ໄດ້ໃຊ້ອາວຸດອີ່ຫຍັງທັງນັ້ນ ຝີມືລ້ວນໆ ສອງຝ່າມື. ຜົນງານຢູ່ໃສ ຜົນງານ ເອົາວາງ ວາງ. ມີແລ້ວ ຜົນງານ ຜົນງານອະໄລ ເບິ່ງໄຂເບິ່ງດູ ໄຂດູ ຜົນງານ ຜົນງານນີ້ ນີ້ຜົນງານນີ້. ໂອ້ຍ ຜົນງານໃນປາຄໍ ນີ້ໂຕໃຫຍ່. ໂອ້ຍ ຜົນງານ ຜົນງານຕິດບົວແດງ ຫາຕາມພູຕາມຜາ ຕາມໂງ່ນຫີນ ຕາມໂງ່ນຫີນ ຕາມພູຕ່າງໆ. ພໍແລ້ວນີ້ ຍັງຕິ? ເບິດແລ້ວ ໄປຢູ່ເທິງ ຢູ່ເທິງນີ້ ຕາມໂງ່ນຫີນນຳຫຍັງເດີ ການຫາປູຫາປາແບບຊຸມຊົນ. ສະມາຊິກ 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 ຜົນງານ ຜົນງານ. ນີ້ ໂອ້ ປາດຸກ ປາດຸກ ຜົນງານແລ້ວລະ. ນີ້ ແຕ່ວ່າຜົນງານນີ້ ໂອ້ ຜົນງານລ້ຳຄ່າ ໄດ້ປາດຸກທຳມະຊາດ ຢູ່ນຳໂງ່ນຫີນເລີຍເດີ. ເບິ່ງຄລິບງານນີ້ ໂອ້ຍ ເພື່ອຊິໄດ້ປາໂຕໜຶ່ງບໍ່ທຳມະດາເດ້ ຢູ່ນຳຫຼືບຫີນຫຼືບຫຍັງບໍ່ໄດ້ເດ້. ເອີຍ ແຟນຄລັບເອີຍ ເບິ່ງເດີ ການຫາປາແບບພື້ນບ້ານບໍ່ໄດ້ຫາທຳມະດາເດ້. ໄດ້ໄປແລ້ວປາດຸກປາຄໍ ພໍດີ ນີ້ ລຸຍອາປາເຄັງນັ້ນ ຕາມໂງ່ນຕາມຫີນ ບໍ່ທຳມະດາເດ້. ດຽວນີ້ຍັງຢູ່ໃນປາດຸກຢູ່ໂລນີ້. ໄປອະໄລ ປາດຸກໄປ ຢູ່ໃສ ຢູ່ໃສ ປາດຸກ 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 ກຳລັງຊອກປາດຸກ ປາດຸກ ຊອກຫາປູຫາກ່ອນ ຫາກ່ອນ ຫາປູຫາກ່ອນ. ນີ້ ຜູ້ງົມ ຜູ້ງົມ ເບິ່ງຜູ້ງົມຊິໄດ້ປາຫຍັງ ຊິໄດ້ປາຫຍັງ. ໄປພາກພຸ້ນເດີ ໄດ້ບໍ່ ໄດ້ບໍ່? ໄປພາກພຸ້ນ. ໂອ້ ໂງ່ນຫີນ ໂງ່ນຫີນ ເພື່ອຊິໄດ້ ໄດ້ໃຊ້ຄວາມອົດທົນສົມຄວນ ເພື່ອຊິໄດ້ປາຕົວໜຶ່ງ. ເອົາພຸ້ນແຫຼະ ປາດຸກນະ ເອົາເຈົ້າຜູ້ໃດ. ຕາມປາ ນີ້ຈັບປາດຸກ ແມ່ນຊຽນປາດຸກ. ດີໆ ໃຊ້ດີໆ. ເຈົ້າສູ້ງົມແຮງແນ່ ງົມປາດຸກເນາະ. ສັກກະທິດຊິບໍ່ໄດ້ໃດ໋. ການງົມປາບໍ່ທຳມະດາ ຕ້ອງໃຊ້ຄວາມສະເພາະດ້ານ ຕ້ອງໃຊ້ຄວາມສະເພາະດ້ານ ຄວາມສາມາດສະເພາະດ້ານຂອງຊຸມຊົນ. ຈັບໄດ້ໄໝ? ຈັບໄດ້ບໍ່? ຄົນບໍ່ຊຽນ. ໂອ້ ແມ່ນຊະ. ໄດ້ ຈັບຫົວ ໄດ້ບໍ່? ໄດ້ບໍ່? ຈັບຫົວໄດ້. ຜົນງານ ຜົນງານ ຜົນງານຊີ້ນໂບແດງ. ພຸ້ນ ຢູ່ພາກ ພຸ້ນ. ໂອ້ ເພື່ອຊິໄດ້ຕົວໜຶ່ງບໍ່ທຳມະດາເດ້ເດີ ຢູ່ໂງ່ນຫີນພຸ້ນເດ້. ຜົນງານ ຜົນງານ ປາດຸກຂຶ້ນບ້ານ ປາດຸກຢູ່ຫີນຢູ່ຜາ ບໍ່ແມ່ນປາດຸກພັນເດີ. ການຫານີ້ບໍ່ທຳມະດາເດ້. ແມງມຸມ ແມງມຸມ ແມງມຸມ. ປາດຸກ ປາດຸກ. ນັກຈົກບໍ່ເຖິງ. ມີການຈົກຫາປາດຸກ ເບິ່ງວ່າຈົກໄດ້ບໍ່ໄດ້ ຈົກປາດຸກໄດ້ບໍ່? ນ້ຳເຢັນຊຸ່ມຊື່ນເລີຍ. ເບິ່ງປາດຸກຊິໄດ້ບໍ່ໄດ້. ມີລຸ້ນ ມີລຸ້ນ ມີລຸ້ນປາດຸກ ເພື່ອຊິໄດ້ຕົວໜຶ່ງບໍ່ທຳມະດາ ໃນການຫາຕາມລືບຫີນເນາະ. ນີ້ແມ່ນວິຖີຊີວິດຂອງຊຸມຊົນທຳມະຊາດ ຂອງທຳມະຊາດເດີນີ້ ຫາຕາມພູຕາມຜາ ຕາມໂງ່ນຫີນ ເພື່ອຊິໄດ້ຕົວໜຶ່ງບໍ່ທຳມະດາ. ການຫາປາຊຸມຊົນ. ໂອ້ ໄປເຖິງແລ້ວ. ໃສ່ໄດ້ບໍ່ ໄດ້ບໍ່? ລຸກມາເຈົ້າຜູ້ຢູ່ນີ້ ແລ້ວ ແລ້ວ ໄປເຖິງແລ້ວ. ຄວາມລຳບາກບໍ່ທຳມະດາ ເພື່ອຊິໄດ້ຕົວໜຶ່ງໃຫ້ຄົນໄດ້ກິນເນາະ. ໂອ້ຍ ຈັບແບບ ແມ່ອ້ຽນວະ ຈັບບໍ່ໄດ້. ໂອ້ຍ ເຮັດໄດ້ອີກ. ມັນຢູ່ທາງໃດ? ໄດ້ບໍ່? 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 ດຽວ ຈັບ ຈັບ ຊິຂຶ້ນມາ ຊິຂຶ້ນມານີ້. ນີ້ ໂອ້ ໄດ້ລະນີ້ ນີ້ ໄດ້ຕົວໜຶ່ງ. ໄດ້ປາອ້ຽນ ໄດ້ອ້ຽນນະ. ໂອ້ຍ ໄດ້ຕົວໜຶ່ງບໍ່ທຳມະດານະ. ນີ້ ຫາຕາມລືບພູລືບຜານະ ບໍ່ທຳມະດາເດີພີ່ນ້ອງເດີ. ການຫາປູຫາປາເພື່ອຊິໄດ້ຕົວໜຶ່ງ ບໍ່ທຳມະດາເດ້. ນີ້ຄືຊຸມຊົນ ການຫາຢູ່ຫາກິນ. ນີ້ລືບຖ້ຳໄດ້ນີ້ເດ້ ລືບຕາມຫີນຕາມຜາ ການຫາປູຫາປາຕາມຫາກິນຂອງທຳມະຊາດຂອງຊຸມຊົນ. ນີ້ຖ້ຳຢູ່ພູຜາ ຕາມລືບຕາມຫຍັງ ຫາແບບທຳມະຊາດ ບໍ່ໄດ້ທຳລາຍທຳມະຊາດ. ນີ້ກໍຊິຫາໄດ້ບໍ່ທຳມະດາ. ການຫາແບບພື້ນບ້ານ ຍັງມີຢູ່ ຫາແບບທຳມະຊາດ ຕາມລືບຜາ ຕາມລືບຫີນນະ. ໂອ້ ດີໆໆ ປາ ປາດຸກ ຕາມໝົດນະ. ຈົກຜູ້ດຽວມັນຈົກບໍ່ໄດ້ດອກ. ບໍ່ໄດ້ງ່າຍ ຊິຫາໄດ້ເທົ່ານີ້ເດ້ ພີ່ນ້ອງເອີຍ ແຟນຄລັບເບິ່ງເດ້. ການຫາເພື່ອໄດ້ປາຄໍ່ປາດຸກບໍ່ທຳມະດາ ຕາມລືບຕາມຫີນ ບໍ່ໄດ້ຫາໄປງ່າຍໆເດ້. ບ່ອນຢູ່ຕະຫຼາດຫາໄດ້ 2-3 ໂລສະບາຍ. ອັນນີ້ຫາທຳມະຊາດ ອັນນີ້ຫາທຳມະຊາດ ໃຊ້ຝີມືສອງຝ່າມື ມືຊ້າຍມືຂວາເທົ່ານັ້ນ ບໍ່ໄດ້ຊັ່ງກິໂລ. ເຈົ້າປາຊິໄດ້ສ່ວນໜຶ່ງ ນີ້ ປາໄດ້ ປາໄດ້ ການກຽມຂອງແມ່ຄົວເປັນແນວໃດ? ໄດ້ປາຫຼາຍບໍ່ ປັນປີນີ້ວ່າ ອາຫານການກິນ ອາຫານການກິນ ທຳມະຊາດ ທຳມະຊາດ ແກງປາທຳມະຊາດ. ວ່າເນາະ ມັນຊິເມືອເລີຍໝູແມ່ບໍ່? ຜົນງານ ຜົນງານ ນີ້ພໍ່ນັກຫາປາ ຖິ້ມລົງເລີຍ ຖິ້ມລົງເລີຍ. ໂອ້ ບໍ່ທຳມະດາ ຕົວນີ້ໃຫຍ່ ໃຫຍ່ສຸດໆ ປາທຳມະຊາດ ຕາມພູຕາມຜາ ທຳມະຊາດ ທຳມະຊາດລ້ວນໆນະ ຕາມພູຕາມຜາເດ້ພີ່ນ້ອງເອີຍ. ແຟນຄລັບເບິ່ງໄດ້ນີ້ ທຳມະຊາດ ຄວາມງົດງາມ ບໍ່ທຳລາຍທຳມະຊາດນະ ມີຄວາມງົດງາມ ທຳມະຊາດ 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 ນີ້ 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 ຕາມພູຕາມຜາເດ້ ກິນແບບທຳມະຊາດພື້ນບ້ານຂອງຊຸມຊົນ. ຮະ ທຳມະຊາດ ທຳມະຊາດຈິງໆ. ຕາເວົ້າດີ ກິນກໍແບ່ງໃຫ້ແມ່ຈ້ະ ບໍ່ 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 ເພາະວ່າປາຢູ່ ໄປຈັບເອົາຢູ່ເລີຍ ລຸຍ ກິນ ທຳມະຊາດ ທຳມະຊາດ ກິນໄກ່ນະ ທຳມະຊາດ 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 ທຳມະຊາດ. ອາຫານທຳມະຊາດ ອາຫານທຳມະຊາດ ທຳມະຊາດ. ປາສາມັກຄີເດີ ປາສາມັກຄີ ແບບຢູ່ຜາປ່າດົງ ພື້ນບ້ານຂອງຊຸມຊົນ. ຂອບໃຈຫຼາຍໆແຟນຄລັບທີ່ຮັບຊົມຄລິບຈົນຈົບ. ຫວັງວ່າຄລິບນີ້ຈະເປັນຄລິບໜຶ່ງເພື່ອສ້າງສີສັນ ຫຼືວ່າຮັບຊົມການຫາປາແບບບໍ່ທຳມະດາຂອງຊຸມຊົນທີ່ອາໄສການຫາປາແບບທຳມະຊາດຢູ່ຕາມພູຜາປ່າດົງ ບໍ່ແມ່ນຕາມທົ່ງໄຮ່ທົ່ງນາ. ຖືວ່າຊ່ວງນີ້ເປັນຊ່ວງທີ່ປາມີລົດຊາດທີ່ແຊບ ແລະ ເປັນປາທີ່ຂ້ອນຈາກຮ່ອມພູຮ່ອມຜາ. ນີ້ກໍເປັນກິດຈະກຳທີ່ດີອັນໜຶ່ງໃນຍາມພັກຜ່ອນຂອງຊຸມຊົນ ໃນວັນເສົາວັນອາທິດ ກໍຈະມີກິດຈະກຳດີໆແບບນີ້ມາໃຫ້ເບິ່ງ. So this clip will be make you enjoy for lifestyle of local people, how they fishing the fish in the cliff, on the mountain, in the forest. It's not unnormal for the local people looking the fish or fishing in the field, rice field, but now is they fishing in the mountain or the cliff. So hopefully this clip will make you enjoy and see how is the different style of the local people fishing for the food in the forest. So enjoy and happiness to see this. See you next clip. So what kind of clip next?